ວັນທີ 2 ກໍລະກົດ 2026 ນີ້ ຢູ່ທີ່ສະໂມສອນເມືອງຊະນະສົມບູນ ໄດ້ຈັດພິທີປິດຊຸດອົບຮົມທິດສະດີແນວທາງຂອງພັກໄລຍະສັ້ນຊຸດທີ 5 ປະຈຳປີ 2026 ພາຍໃຕ້ການເປັນປະທານຂອງສະຫາຍ ຄຳສີ ລິນສະຫວາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຊະນະສົມບູນ, ໃຫ້ກຽດເຂົ້າຮ່ວມມີສະຫາຍປະລິນຍາເອກ ວັນນະລາ ສຸດທິຈັກ ຮອງຫົວໜ້າຄະນະໂຄສະນາອົບຮົມແຂວງຈຳປາສັກ, ສະຫາຍ ຍົງທອງ ຈັນທະລ້ອມ ກຳມະການພັກເມືອງ, ຫົວໜ້າຄະນະໂຄສະນາອົບຮົມເມືອງ, ພ້ອມດ້ວຍບັນດາສະຫາຍຫົວໜ້າກົມກອງ, ຫ້ອງການ, ຄະນະກຳມະການປົກຄອງຕາແສງ ແລະ ນັກສຳມະນາກອນເຂົ້າຮ່ວມໃນພິທີ. ສະຫາຍ ຍົງທອງ ຈັນທະລ້ອມ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດການຮຽນການສອນ, ໂດຍຍົກໃຫ້ເຫັນວ່າ ຊຸດຝຶກອົບຮົມໃນຄັ້ງນີ້ມີນັກສຳມະນາກອນທີ່ມາຈາກກົມກອງ, ຫ້ອງການ, ຕາແສງ ແລະ ບ້ານທົ່ວເມືອງ ເຂົ້າຮ່ວມທັງໝົດ 48 ສະຫາຍ, ຍິງ 19 ສະຫາຍ. ສຳລັບເນື້ອໃນທີ່ນຳມາສິດສອນ ແລະ ຄົ້ນຄວ້າແມ່ນໄດ້ນຳໃຊ້ເອກະສານສະບັບປັບປຸງໃໝ່ທີ່ຄັດຈ້ອນມາຈາກຄະນະໂຄສະນາອົບຮົມສູນກາງພັກ ລວມທັງໝົດ 14 ບົດ. ທັງນີ້ກໍເພື່ອແນໃສ່ສ້າງຖັນແຖວພະນັກງານລັດຖະກອນ ຕະຫຼອດຮອດອົງການປົກຄອງທ້ອງຖິ່ນຂັ້ນບ້ານ ໃຫ້ມີຫຼັກໝັ້ນທາງດ້ານການເມືອງທີ່ໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີວິໄສທັດ, ກ້າຄິດ, ກ້າເຮັດ, ກ້າຮັບຜິດຊອບ, ມີວິທີການເຮັດວຽກແບບວິທະຍາສາດ ແລະ ມີຄວາມຮູ້ຄວາມສາມາດ ເພື່ອຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດເຂົ້າໃນວຽກງານຕົວຈິງ ໃຫ້ມີປະສິດທິຜົນສູງ. ຈາກນັ້ນ ສະຫາຍ ແສງສຸລີ ພິມທິສານ ຮອງຫົວໜ້າຄະນະໂຄສະນາອົບຮົມເມືອງ ໄດ້ຂຶ້ນຜ່ານຂໍ້ຕົກລົງຂອງຄະນະໂຄສະນາອົບຮົມແຂວງຈຳປາສັກ ສະບັບເລກທີ 226/ຄອຂຈສ ລົງວັນທີ 2 ກໍລະກົດ 2026 ວ່າດ້ວຍການອະນຸມັດປິດຊຸດຝຶກອົບຮົມດັ່ງກ່າວ ເພື່ອເປັນການຢັ້ງຢືນເຖິງຜົນສຳເລັດ. ສະຫາຍປະລິນຍາເອກ ວັນນະລາ ສຸດທິຈັກ ໄດ້ໃຫ້ກຽດຂຶ້ນມອບໃບຢັ້ງຢືນໃຫ້ແກ່ສຳມະນາກອນທັງ 48 ສະຫາຍຢ່າງສົມກຽດ. ຕອນທ້າຍພິທີ ສະຫາຍ ຄຳສີ ລິນສະຫວາດ ໄດ້ໃຫ້ກຽດມີຄຳເຫັນໂອ້ລົມ, ເຊິ່ງສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດຂອງຊຸດຝຶກອົບຮົມ, ພ້ອມທັງເນັ້ນໜັກ ແລະ ຮຽກຮ້ອງໃຫ້ນັກສຳມະນາກອນທຸກສະຫາຍຈົ່ງນຳເອົາຄວາມຮູ້, ບົດຮຽນ ແລະ ທິດສະດີທີ່ໄດ້ຮຽນມາໃນຄັ້ງນີ້ ໄປຜັນຂະຫຍາຍ ແລະ ໝູນໃຊ້ເຂົ້າໃນການປະຕິບັດໜ້າທີ່ວຽກງານຕົວຈິງ ຢູ່ກົມກອງ, ຫ້ອງການ ແລະ ຮາກຖານທ້ອງຖິ່ນຂອງຕົນ ໃຫ້ເກີດດອກອອກຜົນ, ພ້ອມທັງສ້າງໃຫ້ເກີດການຫັນປ່ຽນໃໝ່ທີ່ດີຂຶ້ນເລື້ອຍໆ.